ພະຜູ້ມີພະພາກເຈົ້າ ເພິ່ນໄດ້ຕັດໄວ້ວ່າ ກຳມຸນາ ວັດຕະຕິ ໂລໂກ ສັດໂລກ ຄືລວມທັງມະນຸດເຮົານີ້ລະ ມະນຸດ ອິນ ພົມ ຍົມ ຍັກ ພູດ ຜີ ປີສາດ ສັດນະລົກ ເປດ ອະສຸລະກາຍ ສັດເດຍລະສານ ເພິ່ນເອີ້ນວ່າສັດຜູ້ທີ່ຍັງຂ້ອງກ່ຽວໃນວັດຕະສົງສານນະ ເພິ່ນຈຶ່ງເອີ້ນວ່າສັດ. ຢ່າງເຊັ່ນ ສັດໂລກຍ່ອມເປັນໄປຕາມກຳ ຄືເປັນໄປຕາມການກະທຳ ທັງສາມທາງໜຶ່ງເດ້ ແມ່ອອກ ດີຊົ່ວ ຊິຂຶ້ນສະຫວັນ ຊິລົງນະລົກ ຊິພົ້ນຈາກວັດຕະສົງສານ ຄືການວຽນຕາຍວຽນເກີດ ກໍມີຢູ່ສາມທາງ ທີ່ຈະເຮັດໃຫ້ເຮົາໄປ ຄືການກະທຳຂອງເຮົາ. ທາງທີໜຶ່ງ ທາງກາຍ ຄືເອົາກາຍນີ້ໄປຂ້າ ໄປຂ້າ ໄປລັກ ໄປປະພຶດຜິດ ນອກໃຈລູກໃຈເມຍເຈົ້າຂອງ ເອົາກາຍໄປກະທຳ. ຖ້າການກະທຳນັ້ນເປັນການກະທຳທີ່ເດືອດຮ້ອນທັງຕົວເອງ ແລະ ຄົນອື່ນ ຄືການຂ້າແນ່ເນາະ. ໂດຍປົກກະຕິກະບໍ່ມີຜູ້ໃດທີ່ເຫັນວ່າການຂ້າເປັນເລື່ອງທຳມະດາ ແມ່ນບໍ່ລະ? ເຖິງວ່າການຂ້າກໍສະແດງວ່າເປັນສິ່ງທີ່ພາກຊີວິດ ເປັນຄວາມທຸກທີ່ຜູ້ໃດກໍບໍ່ຢາກພໍ້ ແມ່ນບໍ່? ບໍ່ວ່າຈະເປັນສັດກໍດີເດ້ ທຸກໆຊີວິດຮັກຊີວິດຂອງຕົວເອງເດ້. ຢ່າໄປເວົ້າວ່າເຂົາເກີດມາເພື່ອເປັນອາຫານຂອງເຮົາ ບໍ່ແມ່ນນັ້ນນະ. ການບຽດບຽນ ການຕີກັນ ຟັນລັນແທງກັນນີ້ກໍຜິດທັງກົດໝາຍບ້ານເມືອງ ແມ່ນບໍ່? ແລ້ວກໍບໍ່ມັກໃຫ້ຄົນອື່ນມາເຮັດໃສ່ເຮົາເຊັ່ນດຽວກັນ. ບັດນີ້ການລັກ ການລັກຄືຖືເອົາຊັບສົມບັດສິ່ງຂອງທີ່ບໍ່ແມ່ນຂອງຕົນ ທີ່ເຈົ້າຂອງນັ້ນບໍ່ໄດ້ອະນຸຍາດເດ້. ກໍບໍ່ແມ່ນເລື່ອງປົກກະຕິເຊັ່ນດຽວກັນ ກໍເປັນເລື່ອງທີ່ຜິດ. ອັນນີ້ຜົວເມຍ ພໍ່ອອກແມ່ອອກ ການທີ່ໄປນອກໃຈລູກໃຈເມຍ ຫຼືພໍ່ອອກໄປຫຼິ້ນສາວ ແມ່ອອກໄປຫຼິ້ນບ່າວ ອັນນີ້ກໍບໍ່ແມ່ນເລື່ອງປົກກະຕິຂອງໂລກເດ້. ເຫັນວ່າຍຸກສະໄໝມັນທັນສະໄໝ ແລ້ວກໍຢ່າໄປວ່າເລື່ອງປົກກະຕິເດ້ເນາະ. ມີໄວລຸ້ນບາງກຸ່ມນີ້ວ່າເລື່ອງປົກກະຕິວ່າຊັ້ນ ຜູ້ຊາຍມີຜູ້ແສະຜູ້ສາວວ່າຊັ້ນເດ້. ເພິ່ນເອີ້ນວ່າແມ່ນຫຍັງເກາະ ຜູ້ຊາຍບໍ່ເຈົ້າຊູ້ກໍສ່ຳງູບໍ່ມີພິດ ຊຸມເພິ່ນວ່າຈັ່ງຊັ້ນຫັ້ນນະ. ແຕ່ວ່າໃນຫຼັກພຸດທະສາສະໜາແລ້ວ ບໍ່ແມ່ນເລື່ອງປົກກະຕິຂອງມະນຸດສະໂລກເຮົາ. ດັ່ງນັ້ນ ເມື່ອເຮັດກະທຳທັງສາມຢ່າງນີ້ ຄືຂ້າ ຄືລັກ ຄືປະພຶດຜິດໃນກາມ ນອກໃຈລູກໃຈເມຍເຈົ້າຂອງ ເພິ່ນເອີ້ນວ່າກຳຊົ່ວ ກຳຝ່າຍຊົ່ວ ກຳຝ່າຍຕ່ຳ ເປັນອະກຸສົນກຳນະ. ມີຄວາມທຸກຢູ່ເບື້ອງໜ້າ ມີອະບາຍເປັນທີ່ໄປ ມີອະບາຍເປັນທີ່ໄປ. ເຫັນບໍ່ ຜູ້ທີ່ຜິດລູກຜິດເມຍກໍດີ ຜິດສັງກໍດີ ສັດບາງຈຳພວກເກີດມາແລ້ວ ມີຮູບຮ່າງໜ້າຕາອັນດີ ແຕ່ວ່າເອົາຮູບຮ່າງໜ້າຕາອັນດີນັ້ນໄປກໍ່ກຳທຳເຂັນ ຄືໄປເຮັດໃນສິ່ງທີ່ຊົ່ວ ກະມີຜົນອັນເປັນຄວາມທຸກຢູ່ເບື້ອງໜ້າຢ່າງແນ່ນອນ ວຸ່ນວາຍ ສັງຄົມວຸ່ນວາຍນີ້. ແຕ່ຖ້າເມື່ອໃດເຮົາເວັ້ນຈາກການຂ້າ ເວັ້ນຈາກການລັກ ເວັ້ນການຈາກປະພຶດຜິດໃນກາມ ຈາກທີ່ຈະຂ້າຈະຕີກັນ ມີຄວາມເມດຕາ ຮັກຫອມປອມປັ້ນເຊິ່ງກັນແລະກັນ ຈາກທີ່ຈະໄປລັກຂອງຄົນອື່ນ ຫາເອົາໂດຍຄວາມສຸຈະລິດຂອງຕົນເອງດີກ່ອນ ແມ່ນບໍ່? ຈາກທີ່ຈະນອກໃຈລູກໃຈເມຍໃຈຜົວເຈົ້າຂອງ ກໍຊື່ສັດຈິງໃຈດີກວ່າ. ຖ້າເໝິດຮັກລາວແລ້ວ ໂອ້ຍ ເຮົາຊິບອກເລີກກັນ ເຮົາຊິຢ່າຮ້າງກັນ ແລ້ວກໍໄປມີຜູ້ໃໝ່ ຈັ່ງຖືກຕ້ອງ. ອັນນີ້ເພິ່ນເອີ້ນວ່າກຳຝ່າຍດີທາງກາຍ ເພິ່ນເອີ້ນວ່າເອົາບຸນມາຕໍ່ບຸນ. ອັນນັ້ນ ແຕ່ທີ່ເວົ້າຕອນກ່ອນນັ້ນ ເພິ່ນເອົາວ່າເອົາບຸນມາຕໍ່ບາບ. ເປັນຫຍັງຄືວ່າເອົາບຸນມາຕໍ່ບາບ? ເພາະວ່າການທີ່ເຮົາຈະໄດ້ອັດຕະພາບມາເປັນມະນຸດນີ້ນະ ຖືວ່າເປັນຄົນມີບຸນແລ້ວ ມີຊັບອັນປະເສີດແລ້ວ. ແຕ່ເຮົາພັດເອົາບຸນໄປຕໍ່ເອົາບາບ ກໍເລີຍຈະໄປສູ່ອະບາຍະພູມອັນບໍ່ດີ. ແຕ່ເມື່ອຫຼີກເວັ້ນສິ່ງສາມຢ່າງທີ່ເວົ້າມາລະ ທາງກາຍເຮົານີ້ ແມ່ນເອົາບຸນມາຕໍ່ບຸນ ມີສຸຄະຕິເປັນທີ່ໄປ ມີທັງໃນໂລກປັດຈຸບັນພ້ອມເດ້. ແນ່ນອນວ່າຖ້າບໍ່ນອກໃຈກັນ ຄອບຄົວກໍອົບອຸ່ນ ຜົວມີສິນ ເມຍມີສິນ ໄປໃສມາໃສກໍບໍ່ຕ້ອງຄອງຕ້ອງຄອຍກັນຫຼາຍ ບໍ່ໄດ້ຕ້ອງພະວະພະວົງ ແມ່ນບໍ່? ແຕ່ເມື່ອໃດທີ່ຜົວບໍ່ຈິງໃຈ ເມຍບໍ່ຈິງໃຈ ອອກຈາກເຮືອນປຸບ ໂອ້ຍ ພໍຢາກຈ້າງຄົນໄປຕາມເບິ່ງ ແມ່ນບໍ່? ໄປ ບາງຄັ້ງຢູ່ຮ້ານເຫຼົ້າ ເພາະວ່າບອກວ່າຢູ່ວັດຈັ່ງຊີ້ກໍບໍ່ໄດ້ເດ້ເນາະ ຫັ້ນນະ. ອັນນັ້ນເວັ້ນທາງນັ້ນ ອັນນັ້ນທາງກາຍເດ້ ຊິດີຊິຊົ່ວລະແມ່ນຢູ່ໂຕນັ້ນ ເລືອກເອົາເດີ. ບັດນີ້ທາງວາຈາການເວົ້າ ຄົນເຮົານອກຈາກຈະການເຮັດການກະທຳທາງກາຍລະ ກໍຕ້ອງມີການເວົ້າຈາ. ສຳຄັນຂໍ້ທີໜຶ່ງຂຶ້ນມາກ່ອນເລີຍ ບໍ່ເວົ້າຕົວະ. ອັນນີ້ກຳຝ່າຍດີເດ້ ກຸສົນກຳ. ບໍ່ເວົ້າຕົວະ ບໍ່ຍຸແຍ່ໃຫ້ຄົນແຕກກັນ ໄດ໋ ບໍ່ເອົາຄວາມຂ້າງນັ້ນໄປເວົ້າຄວາມຂ້າງນີ້. ສາມມາ ບໍ່ເວົ້າຄຳຫຍາບ ມຶງກູປ້ອຍດ່າ ກະໂຊກກະຊາກ ໂຄກຄາກ ໂວກເວກໂວຍວາຍ ບໍ່ໄດ້ນະ. ອາຈານກໍສອນຈົວຢູ່ຕະຫຼອດ ບາງຄັ້ງກໍຈົວນ້ອຍກໍຫຼົງຄືກັນນະ. ເວລາເອີ້ນ ຈົວນ້ອຍ ຈົວນ້ອຍ ຫາ ເພິ່ນກໍວ່າອີກເດີ. ບາງຄັ້ງ ຈົວນ້ອຍ ຈົວນ້ອຍ ໂດຍ ໂດຍແບບນ້ຳສຽງມັນບໍ່ໂດຍຫັ້ນນະ. ເອີ້ນຊື່ໆກໍຍັງໂດຍແຮງໆ ນະ ໂດຍທີ່ບໍ່ມີປາຍ ເຂົາເອີ້ນວ່າເວົ້າບໍ່ມີຄຳທີ່ວ່າລົງທ້າຍແດ່ ທີ່ວ່າມັນອ່ອນນວນນະ ເປັນຕາຟັງນະ. ສີ່ມາ ບໍ່ເວົ້າເພ້ອເຈີ້ ບໍ່ເວົ້າໃນສິ່ງທີ່ບໍ່ເປັນອັດບໍ່ເປັນທຳ. ເຫັນບໍ່ ຈື່ບໍ່ ທາງການເວົ້າ ອັນນີ້ແຮ່ງສຳຄັນເດ້. ອາຈານເວົ້າຢູ່ຕະຫຼອດວ່າຄຳເວົ້ານີ້ນະ ມັນສຽບແທງໄດ້ໜັກໜ່ວງທີ່ສຸດກວ່າຮອດມີດ ຮອດພ້າ ຮອດຂວານອີກເດ້. ເວົ້າໃຫ້ກັນ ຈົ່ມຂວັນກັນ ໃສ່ຮ້າຍປ້າຍສີກັນ ຕົກນະລົກໝົກໄໝ້ແຮງໃນການເວົ້ານີ້ໄດ໋ ແມ່ອອກພໍ່ອອກ. ແລ້ວກໍຝັງໃຈຢູ່ທີ່ຜູ້ທີ່ຖືກເວົ້າຫັ້ນນະ ຝັງອົກຝັງໃຈ ຜິດກັນ ຜິດກັນຫຼາຍຍ້ອນປາກເດ້ ເສຍຍ້ອນປາກ ຫັ້ນນະ ເອີ້ນວ່າອຶ່ງຕາຍຍ້ອນປາກ ຄັນຄາກຕາຍຍ້ອນສຽງ. ດັ່ງນັ້ນຕ້ອງໄດ້ລະມັດລະວັງໃຫ້ດີ. ຖ້າເຮົາສັງລວມເດ້ ເຮົາເວົ້າແຕ່ຄຳຈິງ ເຮົາເວົ້າແຕ່ຄຳຈິງ ເວົ້າຈັ່ງໃດໃຫ້ຄົນສະໝານສາມັກຄີກັນ ເວົ້າຈັ່ງໃດໃນຄຳທີ່ມັນມ່ວນໆ ທີ່ເຈົ້າຂອງມັກ ຄົນອື່ນກໍມັກ ເວົ້າໂດຍການຍິ້ມແຍ້ມ ແລະ ເຮັດຈັ່ງໃດເພື່ອຈະໂອ້ລົມກັນ ເພື່ອອະນາຄົດຂ້າງໜ້າກໍດີ ໃນໂລກປັດຈຸບັນກໍຕາມ. ເຮັດຫຍັງເອີຍ ເຮັດທຸລະກິດ ເຈົ້າເຮັດ ໂອ້ ຢູ່ໃນສິນໃນທຳຢູ່ເນາະ ຂໍເຮັດນຳແດ່ ຄ້າຄົບຄ້າສະມາຄົມກັນ ເວົ້າແຕ່ຄຳສັດຈິງຈັ່ງຊີ້ ແລ້ວເຮົາຈະມີແຕ່ມິດທີ່ດີ ມິດແທ້ ບໍ່ມີມິດທຽມ. ຄົນທຸກມື້ນີ້ມີແຕ່ມິດທຽມ ພໍ້ໜ້າກັນກະຍ້ອງ ໂອ້ຍ ເຈົ້າງາມເນາະ ໂອ້ຍ ດຽວນີ້ງາມຂຶ້ນເດີ ບັດລັບຫຼັງວ່າ ໂອ້ຍ ຈັ່ງແມ່ນເພິ່ນໝັ້ນໃຈ ແມ່ນບໍ່? ຕຸ້ຍກະຕຸ້ຍ ໜ້າດຳແຫຼ້ໆຢູ່ ເຮົາຍ້ອງສ່ຳນັ້ນກະຍັງຍິ້ມ ເພາະວ່າເວົ້າກັບຜູ້ນີ້ໄປຍ້ອງຜູ້ນັ້ນ ເວົ້າກັບຜູ້ນັ້ນໄປຍ້ອງຜູ້ນີ້ ເວົ້າກັບຜູ້ນີ້ໄປຈົ່ມຂວັນຜູ້ນັ້ນ ເພິ່ນເອີ້ນວ່າມິດທຽມ. ເຮົາພໍ້ກັນຫຼາຍໃນສັງຄົມປັດຈຸບັນຫັ້ນນະ ໂດຍສະເພາະເລື່ອງນັດພົບກັນເຫັນໄດ້ງ່າຍ ໂທລະສັບນີ້ນະມັກຂີ້ຕົວະ ຍາທ່ານໃຫຍ່ເພິ່ນທັງຫຼາຍເພິ່ນວ່າ ມັກຂີ້ຕົວະໄດ໋ໂທລະສັບນີ້ນະ ແນວຕົວະຫັ້ນນະ ແນວຕົວະໄດ້ດີ ນັດກັນພໍ້ຢູ່ຮ້ານອາຫານທາດຫຼວງເດີ 8 ໂມງ 8 ໂມງຍັງບໍ່ທັນອອກຈາກເຮືອນຊ້ຳ ໝູ່ໂທມາ ຮອດໃສແລ້ວສ່ຽວ ໂອ້ຍ ລົດຕິດ ລົດຕິດຢູ່ໄຟແດງພີ້ນະ ເພາະວ່າທີ່ແທ້ເຈົ້າຂອງຍັງບໍ່ທັນໄດ້ລ້າງໜ້າຊ້ຳ ຫາກະຕື່ນ ຂີ້ຕົວະກັນນະ. ດັ່ງນັ້ນເລື່ອງຄຳເວົ້າກໍຕ້ອງເວັ້ນຈາກສິ່ງເຫຼົ່ານັ້ນ ແຕ່ຖ້າປະກອບໃນການເວົ້າທີ່ດີ ເວົ້າໃຫ້ຄົນສະໝານສາມັກຄີກັນ ເວົ້າຄຳມ່ວນຫູ ບໍ່ເວົ້າເພ້ອເຈີ້ ອັນນີ້ກໍເປັນກຳດີເດ້ ບໍ່ຕົກນະລົກໝົກໄໝ້ ຄືມີແຕ່ຄົນຢາກຄົບຄ້າສະມາຄົມນຳ. ອັນນີ້ທາງວາຈາກໍຄວນລະມັດລະວັງໄວ້. ອັນນີ້ທາງໃຈ ການນຶກຄິດນີ້ແຮ່ງສຳຄັນແມ່ອອກ ສຳຄັນໃນການນຶກຄິດເດ້. ເຮົາຄິດຈັ່ງໃດແລ້ວມັນຈະເປັນໄປຈັ່ງຊັ້ນ. ໜຶ່ງເລີຍບໍ່ຄິດພະຍາບາດ ຄືບໍ່ຄິດອັນນັ້ນ ຂໍອະໄພ ບໍ່ຄິດເພັ່ງເລັງໂລບມາກໂລພາ ຢາກໄດ້ຂອງຄົນອື່ນມາເປັນຂອງຕົນ. ເຫັນຂອງໝູ່ຢ່າໄປຄິດຢາກໄດ້ເຖາະ ມັນຄືຂອງເຂົານະ. ແຕ່ຄົນສ່ວນຫຼາຍມັກເປັນ ຄົນທີ່ບໍ່ມີສິນມີທຳ ບໍ່ເຂົ້າໃຈໃນສັດຈະທຳນະ. ເຫັນຊັບສົມບັດໝູ່ງາມ ໝູ່ດີ ໝູ່ຮັ່ງ ໝູ່ມີ ອິດສາ ຢາກໄດ້ເດ້ ຢາກໄດ້ຄືເພິ່ນ ໂອ້ຍ ຊິໄປລັກເອົາບໍ່ ວິສັງຕ່າງໆ ວາງແຜນຂ້າກໍມີ ປຸ້ນຈີ້ກັນກໍມີ ຍ້ອນຄວາມຄິດນີ້ແຫຼະນະ. ອັນທີສອງ ບໍ່ຄິດພະຍາບາດອາຄາດຄຽດແຄ້ນ ບາງຄັ້ງຄົນອື່ນຮ້າຍເຮົາມາ ໃສ່ຮ້າຍປ້າຍສີເຮົາກໍຕາມ ດ່າເຮົາກໍຢ່າ ລັກຂອງເຮົາກໍຕາມ ແມ່ນບໍ່? ກໍຢ່າໄປອາຄາດເຂົາ ໃຫ້ຄິດວ່ານັ້ນມັນເປັນພຽງກຳທີ່ເຄີຍເຮັດຮ່ວມກັນມາ. ເຂົາລັກຂອງເຮົາ ເຮົາອາດຈະເຄີຍລັກຂອງເຂົາໃນອະດີດ. ເຂົາຕີລູກເຮົາ ເຂົາຂ້າສັດສາວາສິ່ງ ຫຼືແມ່ນແຕ່ລູກແຕ່ຫຼານ ແມ່ນແຕ່ຕົວເຮົາ ໃຫ້ເມດຕາຕໍ່ເຂົາວ່າເຮົາຈະໃຊ້ກຳໃຫ້ເບິດໃນຊາດນີ້ ເຮົາຈະບໍ່ອາຄາດພະຍາບາດຄຽດແຄ້ນເຂົາເດ້. ຕ້ອງໃຫ້ອະໄພ ໃຫ້ອະໄພໄດ້ເປັນດີ. ຈົບທີ່ເຮົາເບົາທີ່ສຸດ ເຂົາເວົ້າຫັ້ນນະ. ຈັ່ງຊັ້ນຈົບຈັ່ງໃດ? ຄືໃຫ້ອະໄພເຂົາໄປ ບໍ່ຕ້ອງໄປໂຕ້ຕອບ. ຖ້າໂຕ້ຕອບບໍ່ມີທີ່ສິ້ນສຸດຈັກເທື່ອຫັ້ນນະ. ເຮົາຂ້າເຂົາໄດ້ ດຽວລູກເຂົາກໍມາຂ້າເຮົາອີກ. ລູກເຂົາມາຂ້າເຮົາ ລູກເຮົາໄປຂ້າເຂົາ ກໍວົນໄປວຽນມາ ແມ່ນບໍ່? ຫັ້ນນະ. ອັນສຸດທ້າຍ ບໍ່ມີມິດສາທິດຖິຫັ້ນນະ ຄືປາສະຈາກໂມຫະ ຄືຄວາມຫຼົງ ຖິ້ມໄປຄວາມຫຼົງນະ ຢ່າໄປເກາະມັນໄວ້. ຫຼົງວ່າຈັ່ງໃດ? ຫຼົງວ່າບຸນບໍ່ມີ ບາບບໍ່ມີ ເຮັດດີບໍ່ໄດ້ດີ ເຮັດຊົ່ວບໍ່ໄດ້ຊົ່ວ ເຮັດຈັ່ງໃດກໍເຮັດໄປໂລດ. ຊີວິດເກີດມາຊີວິດດຽວ ດຽວກໍຕາຍຈາກກັນຫັ້ນນະ. ກຳດີກໍບໍ່ມີຜົນ ກຳຊົ່ວກໍບໍ່ມີຜົນດອກ. ໂດຍສະເພາະບໍ່ເຊື່ອເລື່ອງຫຍັງ? ເລື່ອງການຕັດສະຮູ້ຂອງພະຜູ້ມີພະພາກເຈົ້າ. ເມື່ອເຮົາບໍ່ເຊື່ອຕົວນັ້ນ ຄືເຮົາບໍ່ເຊື່ອໃນສັດຈະຄວາມຈິງເດ້. ເພາະວ່າພະທຳຂອງພະຜູ້ມີພະພາກເຈົ້າຄືຄວາມຈິງ. ເມື່ອໃດທີ່ເຮົາເຊື່ອໃນສັດຈະຄວາມຈິງ ນັ້ນລະຄືເຮົາເຊື່ອໃນການຕັດສະຮູ້ ປັນຍາການຕັດສະຮູ້ຂອງເພິ່ນ. ເຮົາຕ້ອງເຊື່ອຈັ່ງຊັ້ນແມ່ນບໍ່? ແຕ່ຄົນສ່ວນຫຼາຍບໍ່ເຊື່ອ ກໍເລີຍເປັນການຄວາມຄິດທີ່ມັນວິປະລິດວິປະລາດໄປ. ເມື່ອຄົນບໍ່ເຊື່ອລະຈະເຮັດດີຢູ່ບໍ່? ບໍ່ມີທາງ. ເມື່ອບໍ່ເຊື່ອວ່າເຮັດດີແລ້ວໄດ້ດີ ໃຜຊິເຮັດແມ່ນບໍ່? ບໍ່ເຊື່ອວ່າໃນໃຕ້ດິນມີນ້ຳ ໃຜຊິຂຸດລົງໄປ? ບໍ່ມີທາງເດັດຂາດ. ຈັ່ງຊັ້ນຕ້ອງເລີ່ມຕົ້ນທີ່ຄວາມເຊື່ອກ່ອນ ແມ່ອອກພໍ່ອອກເຮົາ. ຈັ່ງຊັ້ນໃຈນີ້ເປັນໃຫຍ່ເດ້. ເມື່ອໃດທີ່ມີຄວາມຄິດປາສະຈາກການເພັ່ງເລັງຢາກໄດ້ຂອງຄົນອື່ນ ນັ້ນລະກຸສົນເກີດຂຶ້ນ. ເມື່ອໃດທີ່ມີຄວາມຄິດເມດຕາ ບໍ່ອາຄາດພະຍາບາດຄຽດແຄ້ນ ນັ້ນລະກຸສົນເກີດຂຶ້ນ. ເມື່ອໃດທີ່ມີຄວາມເຊື່ອທີ່ຖືກ ມີສຳມາທິດຖິ ຄວາມເຫັນອັນຖືກຕ້ອງ ເຂົ້າໃຈອັນຖືກຕາມຫຼັກສັດຈະຄວາມຈິງ ນັ້ນລະຕົວກຸສົນຈະເກີດ ຈະນຳໄປສູ່ການກະທຳເຊິ່ງຄວາມດີທາງກາຍ. ການເວົ້າຈາອັນຖືກຕ້ອງກໍຄືຫຍັງ? ເວົ້າແຕ່ສິ່ງທີ່ດີ ສິ່ງທີ່ງາມນະ. ຈັ່ງຊັ້ນຕົວໃຈນີ້ ຖ້າເຮົາຄຸມກາຍບໍ່ໄດ້ ຄຸມວາຈາບໍ່ໄດ້ ມາເບິ່ງໃຈ. ພໍ່ແມ່ຄູບາອາຈານເພິ່ນຈຶ່ງພາຈະເລີນສະຕິຢູ່ຕະຫຼອດ ຝຶກຈິດອົບຮົມໃຈ. ເພາະວ່າພະພຸດທະເຈົ້າເພິ່ນກ່າວໄວ້ວ່າ ມະໂນປຸບພັງຄະມາທຳມາ ມະໂນເສດຖາ ມະໂນມະຍາ. ທຳທັງຫຼາຍທັງປວງ ທຳຄືການກະທຳໝົດນັ້ນແຫຼະ ທັງກາຍທັງວາຈາ ມີໃຈເປັນໃຫຍ່ ມີໃຈເປັນຫົວໜ້າ ສຳເລັດແລ້ວດ້ວຍໃຈ. ຈັ່ງຊັ້ນເມື່ອໃດທີ່ເຮົາຄຸມໃຈໄດ້ ແນ່ນອນວ່າຄຸນທຳອັນດີເກີດຂຶ້ນແກ່ຕົວເຮົາຢ່າງແນ່ນອນ. ຄຸມໃນທີ່ນີ້ໝາຍເຖິງເຫັນວ່າມັນຄິດຊົ່ວ ບໍ່ເຮັດຕາມມັນ ບໍ່ເວົ້າຕາມມັນ. ເຫັນວ່າມັນຢາກກະທຳຄວາມຊົ່ວ ມີມິດສາທິດຖິ ບໍ່ຄິດຕາມ ບໍ່ກະທຳຕາມ ແຕ່ຈົ່ງປະກອບດ້ວຍສຳມາທິດຖິ ເຮັດແຕ່ສິ່ງທີ່ດີ ສິ່ງທີ່ງາມ ແລ້ວຊີວິດຂອງເຮົາຈະເປັນຈັ່ງໃດ? ຈະມີຄວາມສຸກທັງໃນປັດຈຸບັນ ແລະ ໂລກໜ້າ. ຖ້າສັງຄົມໃດ ບ້ານໃດ ສົມມຸດບ້ານເຮົາໝົດບ້ານ ປະກອບດ້ວຍທຳ 10 ປະການທີ່ອາຈານເວົ້າ ໃນຝ່າຍກຸສົນ ໃນຝ່າຍກຸສົນ ບ້ານເຮົາຈະສະຫງົບສຸກ ຈະບໍ່ມີເຄື່ອງເສຍ ຈະບໍ່ມີການຜິດຂ້ອງຕ້ອງຖຽງກັນນະ. ແຕ່ຖ້າປະເທດເປັນຈັ່ງຊັ້ນເດ້ ປະເທດຈະສະຫງົບສຸກ ບໍລິສັດກໍສະຫງົບສຸກ ຄອບຄົວກໍສະຫງົບສຸກ ມາຕົວເຮົາກໍສະຫງົບສຸກ. ຈັ່ງຊັ້ນທຸກຢ່າງເລີ່ມຕົ້ນທີ່ຕົວເຮົາ ຢ່າໄປໂຟກັສຜູ້ອື່ນ ບໍ່ຕ້ອງໄປເພັ່ງເລັງຜູ້ອື່ນ ເບິ່ງເຈົ້າຂອງ. ຖ້າເຮົາຢູ່ໃນນີ້ນະ ຄຸມຈິດເຮົາໄດ້ດີ ເຫັນແລ້ວລະ ເຫັນແລ້ວລະສິ່ງທີ່ມັນບໍ່ດີ. ຖ້າທຸກຄົນເປັນຈັ່ງຊັ້ນ ບໍ່ຈຳເປັນຕ້ອງເບິ່ງຄົນອື່ນເລີຍ. ຈັ່ງຊັ້ນຄວາມດີຕ້ອງເລີ່ມຕົ້ນທີ່ຕົວເຮົາເດ້. ຢູ່ທີ່ການກະທຳເດີ ຢູ່ທີ່ການກະທຳ ບໍ່ໄດ້ຢູ່ທີ່ການວິງວອນອ້ອນຂໍ ບໍ່ໄດ້ຢູ່ທີ່ວ່າຜູ້ນັ້ນເຮັດໃຫ້ ຜູ້ນີ້ເຮັດໃຫ້. ບໍ່ມີຜູ້ໃດເຮັດຕົວເຮົາໄດ້ ຫຼືທຳຮ້າຍເຮົາໄດ້ເທົ່າກັບຈິດໃຈຂອງເຮົາ ຫຼືການກະທຳຂອງເຮົາເອງເດີ. ຈື່ໄວ້ຍາດໂຍມເຮົາ ເຮົາເປັນຊາວພຸດຕ້ອງຕັ້ງໝັ້ນຢູ່ໃນຫຼັກສັດຈະຄວາມຈິງ. ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ແມ່ນບໍ່? ດີຊົ່ວຢູ່ທີ່ຕົວທຳ ສູງຕ່ຳຢູ່ທີ່ທຳຕົວ ພໍ່ທ່ານງອນເພິ່ນວ່ານະ. ຈັ່ງຊັ້ນຈຶ່ງຂໍອະນຸໂມທະນາບຸນນຳຍາດໂຍມເຮົາໝົດທຸກຄົນທຸກທ່ານ.